ຄະນະຮັບຜິດຊອບໂຄສະນາປູກຈິດສຳນຶກດ້ານຄວາມປອດໄພ ໄດ້ມີການລົງເຜີຍແຜ່ດ້ານຄວາມປອດໄພທາງຫຼວງ ຢູ່ໂຮງຮຽນສາມັນກິນນອນຊົນເຜົ່າ ແຂວງອຸດົມໄຊ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບກົດລະບຽບຈະລາຈອນທາງບົກ, ປ້າຍເຄື່ອງໝາຍຈະລາຈອນ ແລະ ເຕັກນິກການຂັບຂີ່ທີ່ປອດໄພ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນໂຮງຮຽນກິນນອນຊົນເຜົ່າ ແຂວງອຸດົມໄຊ ໂດຍການເຂົ້າຮ່ວມຂອງທ່ານ ຄຳເພົາ ອິນແກ້ວມະນີ ຫົວໜ້າຂະແໜງຂົນສົ່ງ ພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ, ທ່ານ ຄຳໄຊ ຫຼົງເຂັມ ຮອງຫົວໜ້າພະແນກຈະລາຈອນປ້ອງກັນຄວາມສະຫງົບແຂວງອຸດົມໄຊ, ທ່ານ ແຖວຄຳ ຜາມາລາດ ຮອງຫົວໜ້າອຳນວຍການໂຮງຮຽນສາມັນກິນນອນຊົນເຜົ່າ, ມີຄະນະກຳມະການໂຄສະນາປູກຈິດສຳນຶກຂັ້ນແຂວງ ພ້ອມດ້ວຍຄູອາຈານ ແລະ ນັກຮຽນພາຍໃນໂຮງຮຽນເຂົ້າຮ່ວມ. ຈຸດປະສົງທັງນີ້ກໍເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບກົດລະບຽບຈະລາຈອນທາງບົກ, ປ້າຍເຄື່ອງໝາຍຈະລາຈອນ ແລະ ເຕັກນິກການຂັບຂີ່ທີ່ປອດໄພ. ນອກຈາກນີ້ຍັງເປັນການໂຄສະນາປູກຈິດສຳນຶກດ້ານຄວາມປອດໄພທາງຫຼວງໃຫ້ແກ່ນັກຮຽນນັກສຶກສາໃນທົ່ວແຂວງ ແລະ ໂຮງຮຽນສາມັນກິນນອນຊົນເຜົ່າ ກໍເປັນໜຶ່ງໃນເປົ້າໝາຍຂອງໂຄງການ ເພື່ອຫຼຸດຜ່ອນການເກີດອຸບັດຕິເຫດທາງຫຼວງ, ຊຶ່ງເປັນສາເຫດຫຼັກຂອງການສູນເສຍຊີວິດ ແລະ ຄວາມເສຍຫາຍຕ່າງໆຂອງປະຊາຊົນບັນດາເຜົ່າ ແລະ ນັກຮຽນນັກສຶກສາ. ການຝຶກອົບຮົມໄດ້ມີການສະເໜີບົດຮຽນ, ສອບຖາມ ແລະ ຄວາມຮູ້ກ່ຽວກັບການຂັບຂີ່ຢ່າງປອດໄພ. ນອກຈາກນີ້ຍັງມີການແຈກຢາຍເອກະສານຄວາມຮູ້ ແລະ ປ້າຍເຄື່ອງໝາຍຈະລາຈອນໃຫ້ແກ່ນັກຮຽນນັກສຶກສາ ເພື່ອເປັນຄວາມຮູ້ພື້ນຖານໃນການຊົມໃຊ້ທາງຫຼວງ. ການຝຶກອົບຮົມຄາດວ່າຈະຊ່ວຍຫຼຸດຜ່ອນອັດຕາການເກີດອຸບັດຕິເຫດທາງຫຼວງ, ສ້າງຄວາມປອດໄພໃຫ້ແກ່ປະຊາຊົນ ແລະ ນັກຮຽນນັກສຶກສາເປັນປະໂຫຍດ ແລະ ຊ່ວຍສ້າງສັງຄົມທີ່ປອດໄພ ແລະ ມີຄວາມຮັບຜິດຊອບໃນການໃຊ້ທາງຫຼວງ.